ສະບາຍດີພີ່ນ້ອງ ທັກທາຍສະບາຍດີເດີ ມື້ນີ້ກະອອກມາຮົ້ວມາສວນພີ່ນ້ອງຈ້າ ອອກມາສີເຂົ້າ ສີເຂົ້າສາມສອບ ຊິອອກມາສ່ອງເບິ່ງງົວເລີຍເນາະ ພໍ່ໃຫຍ່ທອນປ່ອຍງົວລ້ຽງ ດຽວເຮົາກໍຊິໄປຍ້າຍງົວ ເຂົ້າກຳລັງອອກພີ່ນ້ອງເອີຍ ເຂົ້າທີ່ເຮົາຫວ່ານໄປມື້ນັ້ນກຳລັງອອກຈ້າ. ຄຶດໜັກຢູ່ ຢ້ານເຂົ້າບໍ່ອອກ ເພາະວ່າຫຼັງຈາກທີ່ເຮົາຫວ່ານເນາະ ຫວ່ານແລ້ວຍາມມື້ແລງກໍຄືຝົນຕົກລົງມາໃສ່ປະມານສອງເທື່ອສາມເທື່ອ ຕົກແຮງສອງເທື່ອ ຢ້ານເຂົ້າເນົ່າກໍທໍ່ກັນພີ່ນ້ອງເອີຍ. ຕອນນີ້ກໍຄືກຳລັງອອກ ຄືຊິອອກຄັກຢູ່ຊຸດນີ້ ງວດນີ້ ຄືຊິໄດ້ກິນເຂົ້ານຳບ້ານນຳເມືອງເພິ່ນຢູ່ພີ່ນ້ອງ ບັດນີ້ ຫວ່ານລອບສອງ ກຳລັງແຕກໜໍ່ ໄຮ່ຕົວເຂົ້າເຈົ້ານີ້ກຳລັງຍາວ ກຳລັງງາມເນາະ. ແດດຮ້ອນເອົາ ໄປຍ້າຍງົວກ່ອນ ພໍ່ໃຫຍ່ທອນເອົາງົວອອກແຕ່ເຊົ້າພຸ້ນ ຕອນເຊົ້າກໍຄືພໍ່ໃຫຍ່ທອນລາວຊິຕື່ນແຕ່ເຊົ້າເນາະ ມາເອົາງົວອອກຄອກ ລ້ຽງອີ່ມແລ້ວ ລາວກໍຊິຜູກໄວ້ ຕອນແລງກໍເປັນຄິວຂອງດາວອອກມາລ້ຽງ ແລ້ວກໍເອົາເຂົ້າຄອກ ອັນນີ້ສີເຂົ້າແລ້ວກໍຊິມາຍ້າຍ ລາວຜູກໄວ້ຢູ່ທາງໃດບຸ ໄຄແຕ່ຊ່ວງນີ້ກໍເປັນໜ້າຝົນເນາະ ຫຍ້າບໍ່ອຶດພີ່ນ້ອງເອີຍ ຫຍ້າເຫຼືອງົວແລ້ວດຽວນີ້ ງົວສອງໂຕ ຫຍ້າພັດເຕັມສວນ. ຊ່ວງນີ້ກະບໍ່ມີເຂົ້າສີພີ່ນ້ອງເອີຍ ໂຮງສີເຮົາກະນັບມື້ຈະເຈັງແລ້ວ ເຮັດແນວໃດແຫຼະ. ພໍ່ໃຫຍ່ທອນນັ້ນເອົາໝູນ້ອຍໂຕໜຶ່ງມາລ້ຽງ ວ່າຊິໃຫ້ເບິ່ງ ອຸດໆ ກິນຫ້ຳເບິດເລີຍ ກິນຫ້ຳເກັ່ງແທ້ ນີ້ ນ້ອງໝູ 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 ກິນຫ້ຳເກັ່ງໆ ພໍ່ໃຫຍ່ເອົາມາຕັ້ງແຕ່ນ້ອຍໆ ເລີ່ມໃຫຍ່ແລ້ວເດ້ ພໍ່ໃຫຍ່ທອນບໍ່ໄດ້ເອົາຫ້ຳໃຫ້ບໍ່ເຊົ້ານີ້ ຮະ ພໍ່ໃຫຍ່ທອນບໍ່ໄດ້ເອົາຫ້ຳໃຫ້ກິນບໍ່ ສົງໄສເອົາແຕ່ຜັກໃຫ້ບໍ່ນີ້. ນ້ອງໝູ ນ້ອງໄກ່ ກິນຫ້ຳເກັ່ງໆ ໃຫຍ່ໄວຂະໜາດເລີຍ. ບັນຍາກາດສວນຢາງ ບ້ານສວນ ໄປ ໄປຫາງົວກັນ ນ້ຳໜອງກໍບໍ່ມີ ແຫ້ງເກີນເຕີນ. ຄອກໄກ່ ໄກ່ກໍມີແຕ່ໄກ່ລຸງຂາວ ເຫັດປວກບໍ່ອອກບໍ່? ຊ່ວງນີ້ກໍເປັນເມື່ອຍໆ ທໍ້ໆ ຢູ່ ພີ່ນ້ອງເອີຍ ຢູ່ບ້ານເຮົາ ຫາຢູ່ຫາກິນກະຫາເງິນຫາຄຳກະລ້ຽງລູກບໍ່ຢາກກຸ້ມເລີຍຕອນນີ້ ຢາກໄປຫາເຮັດງານຫາເງິນຄືບ້ານຄືເມືອງໝູ່ກໍໄປບໍ່ໄດ້ເນາະ ເຮົາບໍ່ມີຄົນລ້ຽງລູກ ບໍ່ມີຄົນເບິ່ງພໍ່ ໃນໃຈກໍຄືແບບຄິດຢາກໄປແລ້ວລະພີ່ນ້ອງເອີຍ ເລີ່ມບໍ່ຢາກໄຫວແລ້ວ ໄມ່ມີອັນຈະກິນແລ້ວ ຫາເງິນນີ້ ແຕ່ເກົ່າໄດ້ສີເຂົ້າຄູ່ມື້ ໄດ້ເງິນຄູ່ມື້ ພໍໄດ້ກິນໄດ້ໃຊ້ ດຽວນີ້ທິດໜຶ່ງກໍບໍ່ມີເຂົ້າສີພໍສາມເທື່ອ ດຽວເຮົາຊິເອົາເງິນມາແຕ່ໃສ ໝາກນາວຂາຍກໍບໍ່ມີ ມີກໍບໍ່ໄດ້ຂາຍຄືແຕ່ເກົ່າພີ່ນ້ອງ ມີກໍບໍ່ຫຼາຍໝາກນາວ ເຮົາໄປຂາຍກໍບໍ່ໄດ້ຮອດຄ່າຂະໜົມນ້ອງມະນາວຊ້ຳ ເຮັດຫຍັງກໍເມື່ອຍກະເທາະໄປເບິດແລ້ວລະ. ຢາກໄປຫາເງິນ ໄປບໍ່ໄດ້ ຖິ້ມລູກຖິ້ມເຕົ້າ ໃຜຊິເບິ່ງເນາະ. ເມື່ອຍ. ທໍ້ກັບຊີວິດ. ຂອງອີລຸງຕຸງນັງຂະໜາດເລີຍ. ຂອງຄືຊີວິດຂ້ອຍເລີຍເນາະ. ແຕ່ເກົ່າເຫັດປວກອອກແຖວສວນ. ໂອ້ຍ ຈະແມ່ນຂອງຄັກ ໄປກ່ຽວເອົາຄັກກ່ຽວເອົາແດ່ ໄປ ກ່ຽວເອົາຄັກກ່ຽວເອົາແດ່ແທ້. ອຳມໍ ອຳມໍ. ໂຊນນີ້ເປັນໂຊນຕົ້ນມະຂາມຫວານພໍ່ໃຫຍ່ທອນ. ມາພີ້ ມາ ມາ. ເກົ່າເຫັດປວກອອກແຖວນີ້. ລອງຫາເຫັດປວກພີ່ນ້ອງ ລອງຫາເຫັດປວກ ມື້ໜ້າໄດ້ສອງສາມດອກ. ໝາກນາວ ກັບໝາກສີດາສຸກເອົາໂລດ. ກຽບກັບໝາກຫຸ່ງ ຫອມຈ້າ ມະນາວສົດໆຈາກຕົ້ນເລີຍ. ງາມຄັກ ຫອມໆ. ບັນຍາກາດແຄມຂອງນະເຢັນໆ ລົມພັດ ເຢັນວອຍໆ. ມື້ໜ້າເຫັດປວກເຖົ້າໃນນີ້ເດ້ພີ່ນ້ອງ ສີ່ດອກ. ແຄມຂອງລົມ ກັບເອົາໃນຫົນທາງນີ້ນະ ບ້ານສວນນະ ກະສາມດອກ. ຜັກນາງເລີດ. ເຢັນເດີ. ແຕ່ເກົ່າແຖວນີ້ກະມີເຫັດ ປີນີ້ມັນແລ້ງເນາະ ເຫັດກະບໍ່ຄ່ອຍອອກ ອອກລະສອງສາມດອກ. ບ່ອນເຄີຍອອກກະຄືບໍ່ມີເລີຍຈ້ະ. ຜັກກະໂດກ ກິນກັບລາບ ເກີດເອງຕາມທຳມະຊາດ ກິນກັບລາບແຊບພີ່ນ້ອງ. ໜໍ່ໄມ້ກະຍັງບໍ່ອອກ. ບ້ານສວນ ຂ້າງນອກກະແບບຮົກມາກ. ແຖວນີ້ແຫຼະເຄີຍເກັບເຫັດປວກ ມື້ໜ້າໄດ້ສາມດອກ. ໄກ່ເຂີ້ຍໝຸ່ນເບິດ. ບັນຍາກາດຢູ່ບ້ານສວນ ງຽບສະຫງົບເຢັນສະບາຍ ຮົ່ມລື່ນ. ໝາກໝີ່ ໄປ ແລ້ວເຮົາກະຊິເມືອແລ້ວລະພີ່ນ້ອງຈ້າ. ມື້ນີ້ກະພາເລາະຊົມສວນ.